ສະບາຍດີໝູ່ໆເພື່ອນໆ ພໍ່ແມ່ພີ່ນ້ອງອາວອາ ຜູ້ທີ່ມັກຮັກໃນການເຮັດສວນຄົວໃນບ້ານທັງຫຼາຍ. ມື້ນີ້ຂ້າພະເຈົ້າຈະມາພາມາເບິ່ງເນາະ ການເຮັດສວນຄົວໃນເຮືອນຂອງຂ້າພະເຈົ້າເອງ. ຄືທີ່ທ່ານເຫັນຢູ່ໃນຕໍ່ໜ້າ ມັນມີຕົ້ນໝາກເຜັດເນາະ ເຫັນບໍ່ ຕົ້ນໝາກເຜັດ ເກີດໝາກດົກອີ່ຫຼີ. ເປັນຍ້ອນຫຍັງມັນຈຶ່ງເກີດໝາກດົກຂະໜາດນີ້ເນາະ? ຂ້າພະເຈົ້າມີເຄັດລັບເດ້ເນາະ ເຄັດລັບ ໃຫ້ທ່ານຕິດຕາມຄລິບນີ້ໃຫ້ຈົບເນາະ. ເບິ່ງ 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 ແຕ່ລະກິ່ງແຕ່ລະງ່າ ເຕັມໝົດເລີຍ ເປັນແຕ່ໝາກ ບໍ່ໄດ້ຊື້ເລີຍແຕ່ລະມື້ ໝາກເຜັດ ກິນກະເກືອບບໍ່ລອດ ປອດໄພ ສຸຂະພາບດີອີກຕ່າງຫາກເນາະ. ນອກຈາກຕົ້ນໝາກເຜັດແລ້ວ ນີ້ ຍັງມີຕົ້ນໝາກຫຸ່ງ ໂອ້ຍ ຍາມຢາກກິນຕຳໝາກຫຸ່ງກະບິດມາຕຳໄດ້ເລີຍເນາະ ປອດສານເຄມີ 100%. ອັນນີ້ກະຍ້ອນອີ່ຫຍັງມັນຈຶ່ງງາມ ມັນຈຶ່ງດົກແນວນີ້ ຈັກໜ່ອຍຊິເວົ້າສູ່ຟັງເນາະ ຕິດຕາມດີໆ. ມາເບິ່ງອີກຕົ້ນໜຶ່ງນະ ອັນນີ້ກຳລັງຫາກະປູກໃໝ່ເນາະ ນີ້ເກີດອີກແລ້ວເດ້ນີ້ ໝາກກຳລັງຂຶ້ນ ກຳລັງຂຶ້ນ. ຕົ້ນນີ້ກະຫາກະປູກຫວ່າງ 2 ເດືອນນີ້ເນາະ ແລ້ວກະກຳລັງຂຶ້ນມາອີກຄືກັນ. ເບິ່ງຕົ້ນໝາກເຂືອກະກຳລັງເດາະນະ ເດາະ ຍ້ອນອີ່ຫຍັງມັນຈຶ່ງງາມແນວນີ້ເນາະ? ຈັກໜ່ອຍຂ້າພະເຈົ້າຊິເວົ້າ ຊິມີແນວເດັດໆມາເວົ້າ ມານຳສະເໜີໃຫ້ຟັງເນາະ. ມາເບິ່ງອີກຕົ້ນໜຶ່ງເນາະ ຕົ້ນໝາກເຜັດນີ້ ຕາສະອອນອີ່ຫຼີ ໂອ້ ເກີດດອກອອກຜົນຫຼາຍ ເບິ່ງ ເບິ່ງ ເບິ່ງໝາກ ງາມ ປອດສານເຄມີ 100% ແທ້ໆນີ້. ແລ້ວມາເບິ່ງອີກ ຕົ້ນນີ້ຫາກະປູກນີ້ ຫາກະປູກໄດ້ນີ້ ກຳລັງຂຽວງາມ ໂອ້ ເປັນ ໂອ້ ດອກລະ ຕົ້ນນ້ອຍໆໜຶ່ງກະດອກລະ ກຳລັງເນາະ. ອັນນີ້ກະຕົ້ນຜັກອີ່ຕູ່ເນາະ ກຳລັງງາມເນາະ ບໍ່ແມ່ນຢູ່ໆມັນຊິງາມທ່ານເອີຍ ມັນມີເຄັດລັບ ມັນມີສູດເນາະ. ຂ້າພະເຈົ້າຈະພາມາເບິ່ງວ່າ ຂ້າພະເຈົ້າມີອີ່ຫຍັງດີ ມັນຈຶ່ງເຮັດໃຫ້ຕົ້ນພືດຜັກຂອງຂ້າພະເຈົ້ານີ້ມັນງາມຂະໜາດນີ້ເນາະ. ມາເບິ່ງກັນເລີຍເນາະ ເພື່ອບໍ່ຊັກຊ້າເສຍເວລາ. ນີ້ເລີຍເນາະ ນີ້ເລີຍ ນີ້ເລີຍກໍຄືນ້ຳອິນຊີສັງເຄາະແສງເນາະ ເຂົາເອີ້ນວ່ານ້ຳອິນຊີສັງເຄາະແສງ ຊຶ່ງເປັນນ້ຳອິນຊີສັງເຄາະແສງທີ່ຕົ້ນກຳເນີດມາຈາກປະເທດຍີ່ປຸ່ນພຸ້ນເນາະ ປະເທດຍີ່ປຸ່ນເປັນຜູ້ຄົ້ນຄິດນ້ຳໂຕນີ້ມາທົດແທນພືດຜັກແສງພະອາທິດ ທີ່ພືດຜັກທີ່ບໍ່ມີ ໄດ້ຮັບແສງພະອາທິດພຽງພໍ ເພິ່ນກໍຜະລິດ ຄິດຄົ້ນສູດໂຕນີ້ຂຶ້ນມາເນາະ ແລ້ວກໍເອົາມາໃຊ້ໄດ້ຜົນເນາະ. ເພິ່ນໃຊ້ກັນແຜ່ຫຼາຍໃນປະເທດໄທ ປະເທດທີ່ເພິ່ນຈະເລີນທາງດ້ານການເຮັດກະສິກຳເນາະ. ອັນນີ້ບໍ່ ຂ້າພະເຈົ້ານຳສະເໜີ ແລ້ວກະຜູ້ໃດສົນໃຈກໍຕິດຕໍ່ຫາຂ້າພະເຈົ້າມາເນາະ. ຂ້າພະເຈົ້າມີຂາຍນຳ. ອັນນີ້ຕຸກນີ້ບໍ່ແພງ ພຽງ 10,000 ກີບເທົ່ານັ້ນເນາະ 10,000 ກີບ ຫາໃສບໍ່ໄດ້ແລ້ວລາຄານີ້ເນາະ. ປະລິມານການປະສົມເດີ ນ້ຳ 1 ລິດເນາະ ບໍ່ແມ່ນ ເວົ້າຜິດ ນ້ຳສັງເຄາະແສງ 1 ລິດ ຕໍ່ນ້ຳລ້າໆເນາະ ນ້ຳທົ່ວໄປເຮົານີ້ແຫຼະ ນ້ຳປະປາບໍ ນ້ຳໜອງນ້ຳເອີຍ ທີ່ເຮົາຈະເອົາໄປຫົດຜັກ 20 ລິດເນາະ 1 ຕໍ່ 20 ຫຼືວ່ານ້ຳສັງເຄາະແສງ 1 ລິດ ຕໍ່ນ້ຳລ້າໆ 20 ລິດເນາະ. ແລ້ວກໍເອົາມາໃສ່ບົວຫົດນ້ຳ ແລ້ວກໍຫົດ ສາມາດຫົດໃສ່ໃບກໍໄດ້ ໃສ່ຮາກກໍໄດ້ເນາະ. ຂ້າພະເຈົ້າ ມານຳສະເໜີຢູ່ໃນນີ້ເນາະ. ພຽງແຕ່ຕຸກລະ 10,000 ກີບ ຖືກສຸດໆໄດ໋ນີ້ ບໍ່ມີອີກແລ້ວໄດ໋ນີ້ເນາະ. ບໍ່ເຊື່ອລະ ທ່ານລອງສອບຖາມຫຼາຍໆບ່ອນເບິ່ງວ່າ ນ້ຳໂຕນີ້ມັນລາຄາເທົ່າໃດແທ້ເນາະ. ອັນນີ້ຂ້າພະເຈົ້າຢາກມາແບ່ງປັນໃຫ້ທຸກທ່ານຜູ້ທີ່ມັກຮັກເຮັດສວນ ເຮັດກະສິກຳ ບໍ່ວ່າຂະໜາດນ້ອຍຂະໜາດໃຫຍ່ກໍຕາມເນາະ ໃຫ້ໄດ້ໃຊ້ນະ ໃຫ້ໄດ້ກິນພືດຜັກທີ່ປອດສານເຄມີ ຈະເຮັດໃຫ້ສຸຂະພາບຂອງເຮົາແຂງແຮງເນາະ. ແລ້ວກໍຂໍຝາກຄລິບນີ້ໄວ້ແດ່ເນາະ ຝາກກົດໄລ ກົດແຊ ກົດ Subscribe ແດ່ເດີ. ສຳລັບຂັ້ນຕອນໃນການຜະລິດນ້ຳໂຕນີ້ເນາະ ຂ້າພະເຈົ້າຈະນຳສະເໜີໃນຄລິບຕໍ່ໄປເນາະ ຢ່າລືມຕິດຕາມເນາະ. ຂໍຂອບໃຈ.